າໂນຍ ວຽງຈັນ ເຮົາຮັກແພງກັນ ເຮົາສາມັກຄີ ສາມັກຄີ. ທ່ານຜູ້ຊົມ ໂຄງການໃຫຍ່ມາອີກແລ້ວ ນີ້ແມ່ນເປັນໂຄງການກໍ່ສ້າງເສັ້ນທາງດ່ວນລະຫວ່າງຮາໂນຍມາຫາປາກຊັນ. ເຈົ້າ ສຳລັບໂຄງການກໍ່ສ້າງເສັ້ນທາງດ່ວນທີ່ມີມູນຄ່າສູງເຖິງ 1.9 ຕື້ໂດລາສະຫະລັດ ຄາດວ່າຈະມີການລົງມືກໍ່ສ້າງໃນໄວໆນີ້ເຈົ້າທ່ານຜູ້ຊົມ. ນີ້ ເຈົ້າ ສຳລັບລັດຖະບານລາວຖືວ່າໄດ້ເຊັນສັນຍາກັບສາມບໍລິສັດເພື່ອກໍ່ສ້າງເສັ້ນທາງດ່ວນຊ່ວງທີ 2 ນັບຕັ້ງແຕ່ທາງປາກຊັນໄປຫາຊາຍແດນລາວຫວຽດນາມ ທີ່ແຂວງບໍລິຄຳໄຊ ເມື່ອວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ. ໂຄງການນີ້ຖືວ່າມີໄລຍະທາງປະມານ 203.8 ກິໂລແມັດ, ມູນຄ່າການກໍ່ສ້າງຄາດຄະເນຢູ່ທີ່ 1.9 ຕື້ໂດລາສະຫະລັດ ແລະ ຄາດວ່າຈະກໍ່ສ້າງສຳເລັດໃນປີ 2030. ເຈົ້າ ການກໍ່ສ້າງອາດຈະພົບກັບສິ່ງທ້າທາຍຫຼາກຫຼາຍນານາປະການ ເນື່ອງຈາກວ່າເປັນເສັ້ນທາງທີ່ຕັດຜ່ານພູຜາ ປ່າດົງເຫວເລິກ ລວມທັງມີການຊົດເຊີຍທີ່ດິນໃຫ້ກັບທາງປະຊາຊົນ. ເຈົ້າ ເຖິງຢ່າງໃດກໍຕາມ, ຖ້າຫາກວ່າໂຄງການນີ້ກໍ່ສ້າງສຳເລັດ, ແມ່ນວ່າມັນຈະອຳນວຍຄວາມສະດວກໃນການເດີນທາງໄປມາຫາສູ່ກັນ, ປະຢັດເວລາການຂົນສົ່ງ ກໍລາບລື່ນສະດວກສະບາຍ, ຫຍໍ້ເວລາເຂົ້າຫາກັນລະຫວ່າງຫວຽດນາມ ແລະ ລາວ. ເວົ້າລວມ ເວົ້າສະເພາະກໍຄືຮາໂນຍຫາປາກຊັນນັ້ນເອງເນາະທ່ານຜູ້ຊົມ. ແລ້ວກໍຈະສ້າງມູນຄ່າການຄ້າຢ່າງມະຫາສານ. ເພາະວ່າເສັ້ນທາງນີ້ນອກຈາກທີ່ປະເທດລາວຈະໄດ້ໃຊ້ຜົນປະໂຫຍດຢ່າງແທ້ຈິງແລ້ວ, ຢ່າລືມວ່າປະເທດໄທໃກ້ໆນີ້ ເພິ່ນຈະສົ່ງສິນຄ້າໄປທີ່ປະເທດຫວຽດນາມ, ແນ່ນອນເພິ່ນກໍຈະຕ້ອງເລືອກໃຊ້ເສັ້ນທາງດ່ວນແຫ່ງນີ້ເຊັ່ນດຽວກັນ. ພິທີເຊັນສັນຍາສຳປະທານໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ ສປປ ລາວ ຮາໂນຍ ສສ ຫວຽດນາມ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ. ຝ່າຍລັດຖະບານຕາງໜ້າເຊັນໂດຍ ທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ ກັບທ່ານ ຄຳເພິງ ທອງສະບາ ປະທານກຸ່ມບໍລິສັດນ້ຳທ່າກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກວາລີວົງ ປະທານບໍລິສັດ CK ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດຜູ້ດຽວ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ການສ້າງເສັ້ນທາງດ່ວນດັ່ງກ່າວ ແມ່ນສອດຄ່ອງຕາມທິດເຊື່ອມໂຍງເຊື່ອມຈອດຂອງລັດຖະບານ, ໂດຍມີໄລຍະທາງປະມານ 203.8 ກິໂລແມັດ, ຄາດຄະເນງົບປະມານທີ່ 1.9 ຕື້ໂດລາສະຫະລັດ, ເຊິ່ງໂຄງການແມ່ນຈະເລີ່ມລົງມືປະຕິບັດ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ພ້ອມນີ້ອາດຈະມີການວາງສີລາລຶກຢູ່ພາກສະໜາມອີກຄັ້ງກ່ອນລົງມືກໍ່ສ້າງຕົວຈິງ. ຄາດວ່າໂຄງການດັ່ງກ່າວຈະດຳເນີນການກໍ່ສ້າງໄປຮອດປີ 2030 ໃຫ້ສຳເລັດ. ທ່ານປະທານບໍລິສັດ 3S ພັດທະນາ ຍັງໃຫ້ຮູ້ຕື່ມວ່າ ສຳລັບສິ່ງທ້າທາຍຂອງການກໍ່ສ້າງໂຄງການດັ່ງກ່າວ ຫຼື ເຮັດໃຫ້ການດຳເນີນການກໍ່ສ້າງເກີດຄວາມລ່າຊ້າ ແມ່ນການຊົດເຊີຍທີ່ດິນໃຫ້ແກ່ພໍ່ແມ່ປະຊາຊົນ ຕາມຈຸດທີ່ມີການຖືຄອງກຳມະສິດ ແລະ ເຂດດັ່ງກ່າວເປັນທາງບຸກເບີກໃໝ່, ເປັນປ່າ, ພູ ແລະ ເຫວ ທີ່ຈະຕ້ອງໃຊ້ເວລາຫຼາຍໃນການຂຸດເຈາະ, ເຊື່ອມຕໍ່ ແລະ ອື່ນໆ. ແນວໃດກໍຕາມ, ຫາກໂຄງການນີ້ສຳເລັດເມື່ອໃດ, ຈະສົ່ງຜົນດີຕໍ່ການນຳເຂົ້າສົ່ງອອກສິນຄ້າທີ່ອຳນວຍຄວາມສະດວກ ແລະ ປະຢັດເວລາຢ່າງຫຼາຍແນ່ນອນ. ທີ່ມາ, ຂ່າວເສດຖະກິດການຄ້າ. ເຮົາກໍຂໍໃຫ້ທາງດ່ວນເສັ້ນນີ້ກໍ່ສ້າງສຳເລັດເສັດສິ້ນໃນມາດຕະຖານສາກົນໂດຍໄວ. ຖ້າຫາກວ່າຂໍ້ມູນນີ້ພໍເປັນປະໂຫຍດ, ຢ່າລືມກົດໄລກົດແຊ ແລະ ກົດຕິດຕາມ, ກົດ Subscribe ໃຫ້ຊ່ອງຂອງທາງກິນໜ້ອຍ Channel ແດ່ນະເຈົ້າ. ຂອບໃຈຫຼາຍ, ສະບາຍດີ. ແອງ ຽວ ແອມ. ເຈົ້າ ເຖິງຢ່າງໃດກໍຕາມ, ຖ້າຫາກວ່າໂຄງການນີ້ກໍ່ສ້າງສຳເລັດ, ແມ່ນວ່າມັນຈະອຳນວຍຄວາມສະດວກໃນການເດີນທາງໄປມາຫາສູ່ກັນ, ປະຢັດເວລາການຂົນສົ່ງ ກໍລາບລື່ນສະດວກສະບາຍ, ຫຍໍ້ເວລາເຂົ້າຫາກັນລະຫວ່າງຫວຽດນາມ ແລະ ລາວ. ເວົ້າລວມ ເວົ້າສະເພາະກໍຄືຮາໂນຍຫາປາກຊັນນັ້ນເອງເນາະທ່ານຜູ້ຊົມ. ແລ້ວກໍຈະສ້າງມູນຄ່າການຄ້າຢ່າງມະຫາສານ. ເພາະວ່າເສັ້ນທາງນີ້ນອກຈາກທີ່ປະເທດລາວຈະໄດ້ໃຊ້ຜົນປະໂຫຍດຢ່າງແທ້ຈິງແລ້ວ, ຢ່າລືມວ່າປະເທດໄທໃກ້ໆນີ້ ເພິ່ນຈະສົ່ງສິນຄ້າໄປທີ່ປະເທດຫວຽດນາມ, ແນ່ນອນເພິ່ນກໍຈະຕ້ອງເລືອກໃຊ້ເສັ້ນທາງດ່ວນແຫ່ງນີ້ເຊັ່ນດຽວກັນ. ເຮົາກໍຂໍໃຫ້ທາງດ່ວນເສັ້ນນີ້ກໍ່ສ້າງສຳເລັດເສັດສິ້ນໃນມາດຕະຖານສາກົນໂດຍໄວ. ຖ້າ ຫາກວ່າຂໍ້ມູນນີ້ພໍເປັນປະໂຫຍດ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ກົດ Subscribe ໃຫ້ຊ່ອງຂອງທາງກິນໜ້ອຍ Channel ເລີຍນະເຈົ້າ. ຂອບໃຈຫຼາຍ ສະບາຍດີ. Thank you ແອມ.